ໃນທີ່ສຸດທຸກຄົນ ໃນທີ່ສຸດ ຄວາມຝັນຂອງພີ່ນ້ອງຊາວໄທຢູ່ທີ່ບໍລິເວນຊາຍແດນໄທ ຕອນນີ້ກໍຖືວ່າກາຍເປັນຄວາມຈິງແລ້ວ ຫຼັງຈາກທີ່ມີການຂົນເອົາຕູ້ຄອນເທນເນີໄປສ້າງກຳແພງໃຫ້ກັບພີ່ນ້ອງຊາຍແດນທີ່ວ່າຢູ່ຕິດກັບຂ້າງບ້ານທຸກຄົນ. ມື້ນີ້ບ່າວພິມຈະພາທຸກຄົນໄປເບິ່ງຕັ້ງແຕ່ການເຄື່ອນຍ້າຍ ແລ້ວກໍຈຸດເກັບ ເລີ່ມຕົ້ນກັນເລີຍທຸກຄົນ ກໍຄືເປັນຈຸດເກັບຂອງຕູ້ຄອນເທນເນີ ພ້ອມກັບການເຄື່ອນຍ້າຍໄປເຖິງບໍລິເວນຊາຍແດນ ກໍຄືບ້ານໜອງຈານນະທຸກຄົນ. ມື້ນີ້ດຽວເຮົາຈະໄດ້ເບິ່ງກັນເລີຍວ່າ ຕັ້ງແຕ່ການເຄື່ອນຍ້າຍໄປເຖິງຈຸດນັ້ນ ເຂົາຈະທຳຍັງໄງກັນບ້າງ. ບ່າວພິມກໍຂໍດີໃຈນຳທຸກຄົນ ຂໍດີໃຈນຳຈິງທີ່ວ່າພີ່ກັນນະ ກໍຄືພີ່ກັນ ຈອມພະລັງ ເຂົາໄດ້ຈັດໃຫ້ຕາມທີ່ພີ່ນ້ອງຊາວໄທຕ້ອງການ ກໍຄືເອົາລົດຂົນຕູ້ຄອນເທນເນີຈຳນວນ 60 ຕູ້ຄອນເທນເນີທຸກຄົນ ໄປສົ່ງທີ່ຊາຍແດນກັນທຸກຄົນ. ໄປເບິ່ງກັນເລີຍວ່າເຂົາຈະສ້າງກັນຍັງໄງກັບຕູ້ຄອນເທນເນີໄປທຳກຳແພງອ້ອມຊາຍແດນທຸກຄົນ. ໄປ ນີ້ເລີຍທຸກຄົນ ມາເລີ່ມຈາກການຂົນເຄື່ອນຍ້າຍຈາກຈຸດແລກເລີຍທຸກຄົນ ກໍຄືຈຸດທີ່ມີການເກັບຕູ້ຄອນເທນເນີຈຳນວນຫຼາຍຮ້ອຍຕູ້ກັນເລີຍທຸກຄົນ ຫຼາຍພັນຕູ້ກັນເລີຍ. ນີ້ຄືລົດຂອງພີ່ກັນ ຈອມພະລັງນະ ກຳລັງຕຽມເຂົ້າມາສະຖານທີ່ເພື່ອຈະເຄື່ອນຍ້າຍ. ນີ້ກໍມີການຕິດປ້າຍໄວ້ດ້ານຫຼັງຂອງຕູ້ຄອນເທນເນີ ຫຼືວ່າລົດຂົນນັ້ນເອງທຸກຄົນ ຈຳນວນ 60 ຕູ້. ຕອນນີ້ກໍຖືວ່າພີ່ກັນເພິ່ນກໍເລີ່ມຈັດແຈງດ້ວຍຕົວເອງນະ ເຂົ້າເຖິງພື້ນທີ່ທຸກພື້ນທີ່ຈິງໆນະ. ບ່າວພິມຊື່ນຊົມຈິງກັບພີ່ກັນ ຈອມພະລັງ ທີ່ວ່າເຂົາເກັ່ງນະ ທຸ່ມເທທຸກຢ່າງເພື່ອພື້ນແຜ່ນດິນໄທນີ້ທຸກຄົນ. ມາແລ້ວ ເລີ່ມເຄື່ອນຍ້າຍກັນແລ້ວນະ ຄືບ່າວພິມບອກຫັ້ນແຫຼະ ບ່າວພິມຈະເອົາໃຫ້ທຸກຄົນໄດ້ເຫັນຕັ້ງແຕ່ເລີ່ມຕົ້ນກັນເລີຍ ຈົນເຖິງການເອົາໄປຕິດຕັ້ງນະ ບໍລິເວນຊາຍແດນທຸກຄົນ. ຕູ້ຄອນເທນເນີກໍເປັນຕູ້ເກົ່ານະທຸກຄົນ ແຕ່ວ່າມັນເກົ່າພຽງແຄ່ສີເທົ່ານັ້ນນະທຸກຄົນ ເປັນສີເກົ່ານັ້ນ ແຕ່ວ່າຍັງດີ ຍັງໃຊ້ງານປົກກະຕິ ກໍຄືແບບຍັງມີຄວາມແຂງແກ່ງ ຄວາມໜາແໜ້ນຢູ່ ພ້ອມກັບລົດຍົກທຸກຄົນ. ເປັນລົດທີ່ວ່າສາມາດຍົກຕູ້ຄອນເທນເນີອອກຈາກຫຼັງລົດ ເຂົາເອີ້ນຫຍັງນະ ເມືອງໄທ ລົດຂົນຫັ້ນນະ. ແລ້ວກໍຈະມີທັງລົດເຄນທີ່ວ່າໄປປະຈຳການມາ. ເລີ່ມອອກເດີນທາງກັນທຸກຄົນ ວັນທີ 10 ເດືອນ 10 ຫຼືວ່າເດືອນຕຸລານັ້ນເອງທຸກຄົນ. ລ່າສຸດກັນເລີຍນະ ມີການເຄື່ອນຍ້າຍຂົນເອົາຕູ້ຄອນເທນເນີຈຳນວນ 60 ກວ່າຕູ້. ນີ້ບັນຍາກາດທຸກຄົນ ໃຫ້ທຸກຄົນໄດ້ເຫັນກັນເລີຍນະ ຕັ້ງແຕ່ການເຄື່ອນຍ້າຍອອກຈາກສະຖານທີ່ມາເຖິງການເດີນທາງໄປທີ່ບໍລິເວນຊາຍແດນທຸກຄົນ ພ້ອມທີ່ວ່າຈະຈັດການສ້າງຊາຍແດນໂດຍຕູ້ຄອນເທນເນີ ກໍຄືກຳແພງນັ້ນແຫຼະນະທຸກຄົນ. ເປັນກຳແພງແບບ ດຽວທຸກຄົນຈະໄດ້ເຫັນນະ ບ່າວພິມບໍ່ຂໍບອກກັນ ໃຫ້ທຸກຄົນໄດ້ລໍຖ້າເບິ່ງວ່າຈະສູງຂະໜາດໃດ ແລ້ວເຂົາຈະທຳຕູ້ຄອນເທນເນີນີ້ຍອງກັນຂຶ້ນກີ່ຕູ້ທຸກຄົນ. ເຮົາມາເລີ່ມຈາກການເດີນທາງກັນແບບນີ້ເລີຍທຸກຄົນ ບັນຍາກາດນະ ນີ້ຄືກຳລັງໃຈ ນີ້ຄືພະລັງຂອງພີ່ນ້ອງຊາວໄທ ພໍໄດ້ທຳອະໄລແລ້ວຈະສາມັກຄີກັນສຸດໆນະທຸກຄົນ. ບໍ່ຕ່າງຫຍັງຈາກລົດດຳທີ່ວ່າມາຊ່ວຍຂົນຫີນກຣວດ ຂົນດິນນະທຸກຄົນ ເປັນພາບແບບນີ້ເລີຍແຫຼະ. ຈຳນວນຫຼາຍສິບຄັນ ຫຼາຍຮ້ອຍຄັນນະ ກັບລົດດຳຢູ່ທີ່ເມືອງໄທໄປຊ່ວຍຊາຍແດນນັ້ນເອງທຸກຄົນ. ແລະ ລ່າສຸດກໍນີ້ເລີຍນະ ກໍເປັນພະລັງອີກຕື່ມສິ່ງໜຶ່ງ ກໍຄືການຂົນເອົາຕູ້ຄອນເທນເນີໄປໃຫ້ຊາຍແດນ ໃຫ້ກັບທະຫານນັ້ນເອງທຸກຄົນ ຊ່ວຍກັນສ້າງເປັນກຳແພງແບບຮີບດ່ວນ ຫຼືວ່າກຳແພງຊົ່ວຄາວໃຊ່ໄໝ ທີ່ວ່າບ່າວພິມໄດ້ໄປຟັງໃນຄລິບມານັ້ນທຸກຄົນ. ອັນນີ້ກໍທີ່ຈິງກໍບໍ່ໄດ້ຊົ່ວຄາວນະ ບ່າວພິມກໍວ່າມັນຈະຢູ່ໄດ້ຫຼາຍສິບປີກັນເລີຍແຫຼະ ກັບຕູ້ຄອນເທນເນີ ຖ້າວ່າບໍ່ມີການປາດເຈາະ ຫຼືວ່າພັງມັນນະທຸກຄົນ. ນີ້ ພີ່ກັນເຂົາກໍຂຶ້ນດູໜ້າງານເລີຍທຸກຄົນນະ ໃຊ້ລົດຍົກຍົກຂຶ້ນນະ. ດຽວພີ່ກັນເຂົາກໍຈະທຳທ່າທາງແບບ ສົມມຸດວ່າ ຖ້າວ່າມີຝ່າຍສັດຕູກົງຂ້າມມາ ທະຫານສາມາດໃຊ້ວິທີນີ້ຢູ່ເທິງຂອງຕູ້ຄອນເທນເນີໄດ້. ນີ້ ມາອີກຕື່ມຈຸດໜຶ່ງທຸກຄົນ ເຄື່ອນຍ້າຍກັນໄປເລື້ອຍໆນະ. ລົດບັນທຸກ ລົດຫົວລາກກໍສາມາດຂົນເອົາຕູ້ໄດ້ຈຳນວນສອງຕູ້ຕໍ່ຄັນນະທຸກຄົນ ສອງຕູ້ຕໍ່ຄັນກໍຖືວ່າຂົນໄດ້ເຍອະເລີຍນະ. ຕູ້ຄອນເທນເນີກໍຫຼາຍຄົນກໍຄົງຈະຮູ້ແລ້ວແຫຼະວ່າມີຄວາມໜາແໜ້ນແຂງແຮງແຄ່ໄໜ ແລ້ວກໍຄວາມສູງຄວາມຍາວເທົ່າໃດນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນແລ້ວ ແປັບໜຶ່ງນະທຸກຄົນ ລໍຖ້າວ່າເຂົາຈະທຳການຕິດຕັ້ງກັນຍັງໄງ ລົດເຄນຈະຍົກກັນຍັງໄງ. ຍັງເດີນທາງກັນຕໍ່ທຸກຄົນ ຖືວ່າເດີນທາງກັນເກືອບມືດແຫຼະ ຂົນກັນໄປຕັ້ງແຕ່ເຊົ້າ ຕັ້ງແຕ່ເຢັນ ຈົນເຖິງເຢັນ. ນີ້ ປ້າຍລົດທຸກລົດກໍຈະມີຕິດປ້າຍຂອງຄຸນກັນ ຈອມພະລັງໃສ່ເຂົ້າໄປນະ ພ້ອມກັບຂຽນວ່າ FC ນະ FC ຂອງກັນຈອມພະລັງທຸກຄົນ. ນີ້ ສະໜັບສະໜູນໂດຍກັນຈອມພະລັງຊ່ວຍສູ້ ແລ້ວກໍ FC ນີ້ມາເຖິງແລ້ວທຸກຄົນ. ຄັນນີ້ກໍຄືເດີນທາງມາເຖິງ ມາບໍລິເວນຊາຍແດນນະ ເຂົາບອກວ່າຢູ່ບ້ານໜອງຈານບໍທຸກຄົນ ໜອງຈານປະມານນີ້ແຫຼະ. ນີ້ກໍມີພີ່ນ້ອງຊາວໄທລໍຖ້າຕ້ອນຮັບນະທຸກຄົນ ໂບກສະບັດທຸງຊາດໄທ. ເນີ້ຍ ມາເລີ່ມກັນແລ້ວທຸກຄົນ ຈຸດແລກກໍຄືຕິດຕັ້ງໄປແລ້ວຫຼາຍກິໂລແລ້ວທຸກຄົນນະ ຫຼາຍກິໂລຫຼາຍເມດກັນແລ້ວ. ແລ້ວກໍຄືມີລົດເຄນຄັນສີຂາວນະ ຊ່ວຍຍົກຕູ້ຄອນເທນເນີລົງ ແລ້ວກໍເອົາໄປເສີມໃສ່ແນວຊາຍແດນແບບນີ້ທຸກຄົນ. ອັນນີ້ເປັນຊັ້ນແລກນະ ຢາກຈະບອກເລີຍວ່າ ກຳແພງຈາກຕູ້ຄອນເທນເນີນີ້ ເຂົາທຳບາງຈຸດກໍຄືທຳເປັນສອງຊັ້ນທຸກຄົນ ຢອງກັນຂຶ້ນນະ ແລ້ວກໍຕໍ່ໂດຍລົວລວດໜາມລ້ອມໄປເລີຍທຸກຄົນນະ ຈອດເຫຼັກໃສ່ ແລ້ວກໍເອົາລົວລວດໜາມທັບເຂົ້າໄປອີກຕື່ມ. ນີ້ ສູງກັນເລີຍທຸກຄົນ ປະມານສັກ 2 ເມດ 3 ເມດນີ້ແຫຼະນະ ບວກໃສ່ກັບລົວລວດໜາມຂຶ້ນ ຍິ່ງສູງເຂົ້າໄປ ແລ້ວກໍຍິ່ງປອດໄພຂຶ້ນອີກ. ຖ້າວ່າຈະມີແບບແຮງງານປີນຂ້າມມາກໍຄົງຈະລຳບາກນະທຸກຄົນ. ນີ້ລົດເຄນກໍຊ່ວຍຍົກແລ້ວທຸກຄົນ. ຕູ້ຄອນເທນເນີທີ່ວ່າເອົາມານີ້ກໍເປັນຕູ້ທີ່ຍັງດີໆ ສະພາບດີເລີຍທຸກຄົນ ພຽງແຕ່ສີມັນຖະຫຼອກແຄ່ນັ້ນເອງ. ນີ້ມີຫຼາຍສີຫຼາຍລຸ້ນໃຫ້ເລືອກ. ຄຸນກັນເຂົາກໍຈັດມາເລີຍນະ ລົດເຄນກໍຊ່ວຍຍົກ. ນີ້ຄືສິ່ງໜຶ່ງທີ່ວ່າສະແດງເຖິງການຮ່ວມແຮງຮ່ວມໃຈຂອງພີ່ນ້ອງຊາວໄທ ບໍ່ວ່າຈະເປັນກຳລັງຊັບ ກຳລັງໃຈ ກຳລັງແຮງງານ ແລ້ວກະຫຼາຍໆຝ່າຍທີ່ວ່າຊ່ວຍກັນ ໂດຍສະເພາະກໍແມ່ນຄຸນກັນຈອມພະລັງນະ. ຕໍ່ໄປກໍເປັນໜ້າທີ່ຂອງພີ່ໆທະຫານ ຊ່ວຍກັນຈັດໃຫ້ເຂົ້າທີ່ເຂົ້າທາງ ພ້ອມກັບລົວລວດໜາມນະທຸກຄົນ ເຂົ້າໄປໃສ່ນີ້ ເລີ່ມການຍົກຂຶ້ນໄປ ທຸກຄົນກໍມີການຫັນນັອດຕະກຽວໃສ່ເຂົ້າໄປກັບເຊືອກກາບທີ່ວ່າແຂງແຮງ ທຸກຄົນ ຍົກໄປແລ້ວ. ອັນນີ້ກໍຄືວາງໃສ່ເປັນຈຸດເປັນຈຸດ ໃສ່ຕາມຫວ່າງຂອງຕູ້ຄອນເທນເນີທຸກຄົນ. ພາບທີ່ທຸກຄົນຈະໄດ້ເຫັນນີ້ກໍຄືເປັນການຮ່ວມແຮງຮ່ວມໃຈກັນນະທຸກຄົນ. ນີ້ຄືພີ່ທະຫານເຂົາຊ່ວຍຈັດແຈງໃຫ້ເຂົ້າທີ່ເຂົ້າທາງ. ນີ້ລົງໄປແລ້ວທຸກຄົນ ລົງໄປແລ້ວຈ້າ. ນີ້ຄືກຳແພງຈາກຕູ້ຄອນເທນເນີ. ບ່າວພິມວ່າເປັນໄອເດຍທີ່ແບບໂຄດດີຫຼາຍນະ ຄົນທີ່ວ່າໃຊ້ຕູ້ຄອນເທນເນີເກົ່າມາທຳ. ແຕ່ວ່າຕູ້ໜຶ່ງກໍບໍ່ ລາຄາບໍ່ແມ່ນຖືກໆນະທຸກຄົນ. ບ່າວພິມໄປເຫັນມາກໍຕູ້ລະແສນບາດກໍມີ ຕູ້ລະ 50,000 40,000 50,000 ບາດກໍມີນະ ແລ້ວແຕ່ສະພາບ. ນີ້ຄືພີ່ນ້ອງຊາວໄທຮ່ວມແຮງຮ່ວມໃຈ ຮ່ວມກຳລັງຊັບກັນ ສະໜັບສະໜູນຊ່ວຍເຫຼືອສ້າງກຳແພງຈາກຕູ້ຄອນເທນເນີນະ. ຄຸນກັນເຂົາກໍຈັດໃຫ້ເລີຍ. ນີ້ລົວລວດໜາມທຸກຄົນ ລົວລວດໜາມຮີບເພງທີ່ວ່າໃສ່ເຂົ້າໄປນີ້ກໍມີຄວາມແຫຼມຄົມຢູ່ແລ້ວ. ຜູ້ໃດໄປຈັບກໍບອກເລີຍວ່າມືອອກເລືອດແນ່ນອນນະ. ການທີ່ວ່າຈະປີນຂຶ້ນກໍບໍ່ແມ່ນງ່າຍໆນະ ປີນຂຶ້ນຕູ້ຄອນເທນເນີ. ທະຫານເພິ່ນກໍອາດຈະມີການແບບລາດຕະເວນຕະຫຼອດນະທຸກຄົນ. ປີນຂຶ້ນຕູ້ຄອນເທນເນີລາດຕະເວນກໍຈະເຫັນກຸ່ມຄົນຈາກຝ່າຍຕົງຂ້າມນີ້ຫຼາຍກັນເລີຍນະ. ປະກອບເສັດແລ້ວກະຕໍ່ໂດຍລົວລວດໜາມ ບາງຈຸດກໍຍັງບໍ່ທັນແລ້ວເດີທຸກຄົນ. ເຊິ່ງວ່າຕອນນີ້ກໍຍັງມີການແບບຂົນໄປເລື້ອຍໆນະທຸກຄົນ. ບ່າວພິມວ່າຍັງບໍ່ໄດ້ຈົບ. ອັນນີ້ພີ່ກັນເຂົາບອກວ່າອາດຈະເຖິງ 600 ຕູ້. ຕອນນີ້ກໍຄືແບບເອົາ 60 ຕູ້ໄປກ່ອນນະ. ອະນາຄົດອາດຈະມີຫຼາຍຮ້ອຍຕູ້ທີ່ວ່າເສີມເຂົ້າໄປ ເປັນສອງຊັ້ນ ສອງຊັ້ນກໍ ໂອ້ໂຫ ເກືອບເທົ່າກັບບ້ານສອງຊັ້ນເລີຍມັ້ງທຸກຄົນ ໃຊ່ໄໝ? ນີ້ຄືໄອເດຍທີ່ວ່າດີຫຼາຍ ແລ້ວກໍເປັນການແກ້ໄຂສະຖານະການຊົ່ວຄາວໄປກ່ອນນະ. ໃສ່ຕູ້ຄອນເທນເນີມາທຳຮົ້ວຊາຍແດນປ້ອງກັນຝ່າຍຕົງຂ້າມ ບໍ່ໃຫ້ລຸກລານ. ບ່າວພິມກໍຂໍຊື່ນຊົມຈິງໆ ທີ່ວ່າທຳໄດ້ດີຂະໜາດນີ້ນະ ແລ້ວກໍລວດເລັວວ່ອງໄວຫຼາຍ. ຖ້າວ່າເປັນໄປໄດ້ນີ້ ເທຄອນກຣີດເຂົ້າໄປໃນຕູ້ຄອນເທນເນີນີ້ ຍິ່ງຈະເປັນການດີ ແມ່ນບໍ່ທຸກຄົນ? ເທເຂົ້າໄປເລີຍ. ແຕ່ວ່າອາດຈະໃຊ້ງົບມະຫາສານພໍສົມຄວນນະ ວ່າເປັນຄອນກຣີດ ຫຼືວ່າເອົາຫີນແຂງ ຫີນໃຫຍ່ໆ ທຸກຄົນ ເທເຂົ້າໄປ ປາດດ້ານບົນຂອງຕູ້ຄອນເທນເນີ ແລ້ວເທເຂົ້າໄປໃຫ້ມັນໜັກໆເລີຍ ໃຫ້ມັນເປັນຮົ້ວແບບແຂງແກ່ງໄປເລີຍ ທົນທານຕໍ່ແຮງປະທະແຮງຫຍັງຫັ້ນນະທຸກຄົນ. ຂອບຄຸນຫຼາຍໆທຸກຄົນທີ່ວ່າຢູ່ກັບຄຸນພິມຈົນຈົບນະ. ຂອບຄຸນອີກຕື່ມຄັ້ງໜຶ່ງທີ່ວ່າໃຫ້ກຳລັງໃຈບ່າວພິມ. ບ່າວພິມກໍຂໍເປັນກຳລັງໃຈໃຫ້ກັບພີ່ນ້ອງຊາວໄທ ພ້ອມກັບພີ່ນ້ອງຊາວໄທທີ່ວ່າຢູ່ໄກຊາຍແດນກັບພີ່ໆທະຫານຫຼາຍໆນາຍນະທຸກຄົນ. ຂໍໃຫ້ທຸກຄົນຢູ່ລອດປອດໄພ ສຸຂະພາບຮ່າງກາຍແຂງແຮງທຸກຄົນ. ຂອບຄຸນຫຼາຍໆເດີ.